ມີການປ່ຽນແປງເນາະພີ່ນ້ອງ, ກົດໝາຍກະປ່ຽນ ສະພາບເສດຖະກິດກະປ່ຽນ, ກະເປົາເງິນກະປ່ຽນ, ຈາກແຕ່ກີ້ກະເປົາຕຸ້ງໆ ດຽວນີ້ກະເປົາກະແຟບໆ. ເພາະວ່າຕໍ່ມາປີນີ້ເນາະ ລຸ້ນ President Trump ຂຶ້ນມາ ກ່ຽວກັບພວກ ICE ຕຳຫຼວດ ICE. Hello Hello ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ກໍເປັນມື້ວັນທີ 26 ຖືວ່າແມ່ນ Thanksgiving Eve ແມ່ນມື້ຕຽມຕົວທີ່ຈະແມ່ນບຸນຂອບໃຈພະເຈົ້າ ຫຼືວ່າແມ່ນບຸນກິນໄກ່ງວງເນາະພີ່ນ້ອງ. ຢູ່ສະຫະລັດອາເມລິກາ ມື້ນີ້ແມ່ນມື້ເທດສະການທີ່ເຂົາເຈົ້າກິນໄກ່ງວງ ເປັນມື້ຂອບໃຈພະເຈົ້າ. ແມ່ນມື້ວັນພະຫັດ. ແມ່ນ. ມື້ນີ້ວັນພຸດເນາະ ວັນພະຫັດ. ມື້ນີ້ສອງຄົນເຮົາກໍເລີກການໄວ ເພາະວ່າໂຮງງານເຂົາເຈົ້າກໍໃຈດີ. ມື້ນີ້ແມ່ນໃຫ້ພະນັກງານທຸກຄົນເລີກການໄວ ຢາກວ່າເຄິ່ງມື້ເນາະ. ເພື່ອຫຍັງ? ແມ່ນ. ເພື່ອວ່າຈະໄດ້ກຽມຕົວກັບມາຫາຄອບຫາຄົວ. ບາງຄົນຢູ່ຕ່າງລັດຕ່າງເມືອງກໍເລີ່ມທະຍອຍກັບບ້ານມາຫາຄອບຄົວ ເພື່ອທີ່ຈະສະຫຼອງວັນຂອບໃຈພະເຈົ້າ ຫຼືວ່າມັນເປັນວັນຂອງຄອບຄົວ ປີໜຶ່ງມີເທື່ອດຽວ. ແມ່ນ ເນາະ ເພາະວ່າເຂົາເຈົ້າຈະພັກທົ່ວປະເທດ. ມື້ອື່ນເປັນວັນທີ 27 ເດືອນໂນເວັມເບີນີ້ເນາະ 27 ເດືອນ 11 ນີ້ ຕະຫຼາດຕະລີທຸກຢ່າງປິດເນາະ ພີ່ນ້ອງເນາະ. ອາດຈະເປີດເຄິ່ງມື້ຕອນເຊົ້າ ແມ່ນ ຫຼັງຈາກທ່ຽງໄປແລ້ວເພິ່ນກໍປິດ. ແມ່ນແລ້ວ ບາງຕະຫຼາດກໍປິດເບິດມື້ ຈົນກວ່າວ່າຮອດ 5 ໂມງແລງ. ເພາະວ່າຫຍັງ? ເພາະວ່າເຂົາເຈົ້າຈະມີກຽມ ຫຼາຍໆຄົນກໍຄືຊິຮູ້ວ່າ Black Friday ແມ່ນມື້ທີ່ລົດແລກແຈກແຖມ ທີ່ເຂົາເຈົ້າໄປຊື້ຂອງລົດລາຄາ. ຫາກແຕ່ວ່າປີນີ້ກໍຄືຊິງຽບເຫງົາ ເພາະວ່າຫຍັງ? ເນື່ອງຈາກວ່າສະພາບເສດຖະກິດມີການປ່ຽນແປງເນາະພີ່ນ້ອງ, ກົດໝາຍກະປ່ຽນ ສະພາບເສດຖະກິດກະປ່ຽນ, ກະເປົາເງິນກະປ່ຽນ, ຈາກແຕ່ກີ້ກະເປົາຕຸ້ງໆ ດຽວນີ້ກະເປົາກະແຟບໆ. ເພາະວ່າຕໍ່ມາປີນີ້ເນາະ ລຸ້ນ President Trump ຂຶ້ນມາ ກ່ຽວກັບພວກ ICE ຕຳຫຼວດ ICE ກະແບບຍັງບໍ່ທໍ້ຖອຍພີ່ນ້ອງ. ແມ່ນ ມີເຂັ້ມງວດຫຼາຍຂຶ້ນ. ເຂັ້ມງວດ. ດຽວນີ້ເຮົາກໍເຫັນຂ່າວຢູ່ ເຂົາເຈົ້າເພິ່ນ ທິດແລ້ວນີ້ເພິ່ນກໍໄປ Charlotte ເນາະ North Carolina ແລ້ວກໍເຮົາເຫັນບາງຄລິບກໍຢູ່ແຖວ Minnesota ກໍຍັງມີອອກມາປະທ້ວງກັບຊາວບ້ານ ກໍຍັງປະທະກັນ ຍັງບໍ່ທໍ້ຖອຍພີ່ນ້ອງ. ແມ່ນໆ. Protesters were sprayed at another St. Paul ICE raid. This is in the Payne-Phalen neighborhood. This happened Tuesday morning. A bit before this, law enforcement said, "You are too close. If you do not comply, we will use force." Then our cameras captured this image of what appears to be a protester getting sprayed directly in the face as the spraying continues and they push the crowd back and the crowd moves back. These images were captured by photojournalist David Peterlins. He himself saw at least two people taken into custody. We are working to get all of the details. We're not exactly sure why ICE was there. We have reached out to them, and we will bring more information as it comes. Move this way! If you've been gassed, move this way! ແຕ່ສຳລັບມື້ນີ້ Thanksgiving ເນາະ ຕຳຫຼວດເດ້ບັດນີ້ ຕຳຫຼວດຕາມໄຮເວ ຕາມຫົນທາງໃຫຍ່ ເພິ່ນໄດ້ອອກມາເບິ່ງແຍງແບບເພື່ອຄວາມປອດໄພ. ໜຶ່ງ ເບິ່ງແຍງພໍ່ແມ່ປະຊາຊົນເລື່ອງຄວາມປອດໄພຕາມທ້ອງຖະໜົນ ກໍຄືເມົາແລ້ວຂັບ ຫຼືວ່າເລື່ອງກ່ຽວກັບອຸບັດຕິເຫດບໍ່ ກ່ຽວກັບຟືນໄຟບໍ່ເນາະ ກ່ຽວກັບເລື່ອງການຊຸມແຊວບໍ່. ແມ່ນ. ເພາະວ່າດຽວນີ້ຕຳຫຼວດເຂົາເຈົ້າກໍອອກມາໃຫ້ຄວາມປອດໄພຫຼາຍຂຶ້ນ ແລະ ອີກຢ່າງໜຶ່ງ ຢ່າລືມເດີພີ່ນ້ອງ ຕຳຫຼວດເຂົາເຈົ້າກໍຮ່ວມມືກັບເຈົ້າໜ້າທີ່ ICE ເນາະ. ຖ້າຫາກວ່າເກີດຫຍັງຂຶ້ນ ບ້ານໃດທີ່ວ່າເນາະ ມີສະມາຊິກໃນຄອບຄົວທີ່ມີຄວາມສ່ຽງໃນການທີ່ຖືກເຈົ້າໜ້າທີ່ ICE ຈະຈັບກຸມນັ້ນເນາະ ເຮົາກະຊຸມແຊວແບບຄອບຄົວງຽບໆເນາະ. ບາງຄອບຄົວກະຊຸມແຊວວ່າ ໂອ້ ໝູ່ມາແຕ່ຕ່າງລັດຕ່າງເມືອງ ພີ່ນ້ອງມາແຕ່ຕ່າງລັດ. ການຊຸມແຊວນັ້ນ ຢູ່ສະຫະລັດນີ້ ເຂົາເຈົ້າກະມີຂອບເຂດຈຳກັດ ກໍຄືບໍ່ໃຫ້ກາຍ 11 ໂມງ ຫຼື 10 ໂມງເນາະ ບາງບ່ອນ. ບາງບ່ອນເນາະ. ແມ່ນ ເພາະວ່າຄັນກາຍນັ້ນຂຶ້ນໄປ ເຮົາບໍ່ສາມາດຄວບຄຸມສະຖານະການໄດ້. ຖ້າຫາກວ່າ neighbor ຫຼືວ່າເພື່ອນບ້ານເນາະ ເຂົາມີຄວາມລຳຄານໃນການຊຸມແຊວ ຫຼືວ່າເຮົາເປີດເພງສຽງດັງບໍ່ ລົດຈອດຢູ່ຕາມໜ້າບ້ານນີ້ ຈອດຕັນທາງບໍ່ ຈັ່ງຊີ້ເນາະ. ເພາະວ່າບາງຄອບຄົວກໍເປັນຄອບຄົວໃຫຍ່ ຫຼັງຈາກ ບາງຄົນດື່ມເຂົ້າໄປແລ້ວເນາະ ເຮັດໃຫ້ກາຍເປັນນ້ຳປ່ຽນນິໄສເນາະ ອາດຈະໂວຍວາຍກໍມີເນາະ. ອັນນີ້ເຮົາຫຼີກລ່ຽງທີ່ສຸດເນາະ ຫຼີກລ່ຽງໄດ້ກໍແມ່ນດີ. ເພາະວ່າຫຍັງ ຖ້າຫາກວ່າເນເບີ ຫຼືວ່າເພື່ອນບ້ານເຮົາໂທເອີ້ນເອົາຕຳຫຼວດມາ ຕອນນັ້ນແຫຼະແມ່ນຕອນທີ່ເຮົາຈະມີບັນຫາ. ເພາະວ່າຫຍັງ ເພາະວ່າເນື່ອງຈາກວ່າປັດຈຸບັນນີ້ ກົດໝາຍເຂົາມີການປ່ຽນແປງ ເວລາເຈົ້າໜ້າທີ່ມາ ເວລາເຂົາຂໍກວດເອກະສານເນາະ ແມ່ນ ກວດ ID ບໍ່ ກວດບັດຂຽວ ກວດວ່າເຮົາເປັນຊິຕິເຊັນບໍ່ ອັນນີ້ ເປັນໝາຍຄວາມເປັນຄົນອັນລີໂກຢູ່ບ້ານເພິ່ນບໍ່? ແມ່ນ ອັນນີ້ ແມ່ນ ອັນນີ້ເຮົາກໍຂໍແນະນຳແບບເອົາ ຄັນຜູ້ມີບັດຂຽວກໍບັດຂຽວຕິດໂຕໄປນຳເນາະ. ແມ່ນ ເພາະວ່າເວລາຕາມເຮົາຂັບລົດໄປຕາມຫົນທາງ ຍາມນີ້ນະ ເຂົາເຈົ້າມີສິດທີ່ຈະຖາມທຸກຄົນຢູ່ໃນລົດນະ. ແມ່ນ ເພາະວ່າເຈົ້າເປັນເກີດຢູ່ນີ້ບໍ່? ເຈົ້າເປັນອັນຊິຕິເຊັນບໍ່? ເຈົ້າມີໜັງສືບໍ່? ເຂົາເຈົ້າມີສິດ ຕຳຫຼວດອາດຈະມີສິດຖາມເຮົາທຸກສິ່ງທຸກຢ່າງ. ແມ່ນແລ້ວ ເພາະສະນັ້ນເຮົາຫຼີກລ່ຽງ ເພື່ອບໍ່ເສຍເວລາ ກະສຳລັບ holiday week ມື້ພັກຈັ່ງຊີ້ ເຮົາກະຕິດໂຕໄປນຳ. ແມ່ນເນາະ ເຮົາກະຢາກໃຫ້ໄປຊຸມແຊວກັບ ແມ່ນ ຄອບຄົວແບບມ່ວນໆເນາະ ເພາະວ່າມັນເປັນມື້ພັກຂອງຄອບຄົວ ກັບໝູ່ຄູ່ເນາະ ກັບໝູ່ຄູ່. ແລ້ວອີກຢ່າງໜຶ່ງ ພີ່ນ້ອງຖ້າຫາກວ່າມາຈາກຕ່າງລັດຕ່າງເມືອງເນາະ ໂດຍທີ່ເຮົາບໍ່ໄດ້ຢູ່ໃນລັດເຮົາເອງ ຫຼືແມ້ກະທັ່ງເຮົາຢູ່ລັດເຮົາເອງເນາະ ເວລາເຮົາອອກບ້ານ ຄົນໃດທີ່ຖືບັດຂຽວ ຜູ້ໃດທີ່ມີບັດຂຽວເນາະ ກະຂໍໃຫ້ເອົາຕິດໂຕ. ເວລາເອົາຕິດໂຕນັ້ນ ກະຂໍຮ້ອງເນາະ ໃຫ້ຮັກສາໄວ້ໃຫ້ດີເນາະ. ບາງທີເຮົາເອົາໃສ່ກະເປົາຢູ່ ບາງເທື່ອເຮັດກະເປົາເຫ່ຍ ກະເປົາເສຍ ເພາະວ່າຫຍັງ ເຮົາບໍ່ຮູ້ ເວລາເຮົາຊຸມແຊວ ຫຼືວ່າເຮົາຂາດສະຕິ ເຮົາເອົາໄປວາງໄວ້ບ່ອນໃດບ່ອນໜຶ່ງ ເຮົາເຮັດເຫ່ຍຕົກເຫ່ຍເສຍຫາຍ. ດຽວນີ້ນະ ບັດຂຽວ ໂອ້ ແປວ່າເຮົາຕ້ອງຮັກສາແບບສ່ຳໜ່ວຍຕາເຮົາພຸ້ນເດ້. ແມ່ນແລ້ວ ເພາະວ່າເຮົາ ບ້ານເມືອງເພິ່ນວຸ່ນວາຍ ອັນນ່າ ທີ່ເຂົາເຈົ້າກວດບັດຂຽວ. ແມ່ນ ຄັນສົມມຸດວ່າເນາະ ຖ້າຫາກວ່າເຮົາຖືບັດຂຽວໄປ ເກີດກໍລະນີວ່າ ເກີດເຖິງຄາວຊວຍວ່າຊັ້ນຊະ ກໍລະນີບັດເສຍ ບັດຂຽວເຮົານັ້ນມັນເສຍ ຫຼືວ່າຕົກເຫ່ຍເສຍຫາຍນັ້ນ ເຮົາຕ້ອງຮີບຟ້າວແຈ້ງຕໍ່ເຈົ້າໜ້າທີ່ເນາະ. ແມ່ນ ເພາະວ່າຫຍັງ? ເພາະວ່າເຮົາຂຽວຟ້າວແຈ້ງຕໍ່ເຈົ້າໜ້າທີ່ວ່າເຮົາເຮັດເຫ່ຍ ຫຼືເຮົາເຮັດເສຍ ເພື່ອເຮົາຈະມີໃບແຈ້ງເສຍຈາກເຈົ້າໜ້າທີ່ຕຳຫຼວດ ເພື່ອເວລາເຮົາຊິໄປຕໍ່ບັດຂຽວໃບໃໝ່ຂອງເຮົານະ ເຮົາມີເອກະສານຢັ້ງຢືນ. ບໍ່ແມ່ນວ່າເຮົາເຫ່ຍແລ້ວ ແລ້ວເຮົາບໍ່ໄປແຈ້ງເສຍ ເວລາເຮົາໄປຕໍ່ເອກະສານນີ້ ມັນກໍຈະມີຄວາມຫຍຸ້ງຍາກເນາະ. ແຕ່ສິ່ງສຳຄັນເນາະ ເມົາແລ້ວບໍ່ຂັບ. ແມ່ນແລ້ວເນາະ. ແມ່ນ ຖ້າຫາກວ່າເນາະ ຄົນໃດທີ່ຊຸມແຊວ ຄິດວ່າຄັນຂັບບໍ່ໄດ້ ກະນອນຢູ່ບ້ານໝູ່ເລີຍ ຫຼືນອນຢູ່ບ້ານພີ່ນ້ອງເລີຍເນາະ. ກິນເອົາແຕ່ພໍດີ ເພາະວ່າຫຍັງ? ເວລາເຮົາວ່າເຮົາມ່ວນ ຕອນເຮົາມ່ວນນີ້ ເຮົາຊິຂາດສະຕິເນາະ. ແມ່ນ ແຕ່ນັ້ນວ່າ ໂອ້ຍ ຂັບອອກໄປບ້ານໃກ້ນະ ບໍ່ເປັນຫຍັງດອກ. ແມ່ນ ວ່າ ຕາມສ່ວນຫຼາຍທີ່ເຮົາຮູ້ເຮົາເຫັນ. ແລ້ວອີກຢ່າງໜຶ່ງ ໂດຍສະເພາະຝາກໄວ້ນຳບັນດານັກດື່ມເນາະ ຖ້າຫາກວ່າບັນດາທ່ານຍິງ ຫຼືວ່າທ່ານຊາຍທີ່ມີຄອບຄົວ ມີລູກນ້ອຍເນາະ ອັນນີ້ຂໍນຳເນາະ ເວລາເຮົາດື່ມ ແລ້ວເຮົາຂັບລົດ ຖ້າວ່າເມົາແລ້ວຂັບ ແລ້ວມີລູກຢູ່ໃນລົດ ໂອ້ ພີ່ນ້ອງ ບັນຫານັ້ນບັງເກີດແນ່ນອນເນາະ. ເຮົາກໍບໍ່ຮູ້ ບາງເທື່ອເຂົາເອົາລູກເຮົາໄປກໍມີເດ້ ເພາະວ່າເຮົາເມົາແລ້ວຂັບເນາະ. ອັນນີ້ ແມ່ນ ອັນຕະລາຍ. ເຮົາກໍພະຍາຍາມຫຼີກລ່ຽງທີ່ສຸດ ທີ່ເຮົາໄປມ່ວນໄດ້ ຊຸມແຊວນຳໝູ່ໄດ້ ແຕ່ເຮົາບໍ່ຢາກເຈີບັນຫາແບບນີ້. ແມ່ນ ຄັນເຈີບັນຫາແບບນີ້ ເຮົາຈະເສຍເວລາ ເສຍເງິນ ເສຍລ້າເສຍງານໄປພ້ອມໃນບັດນີ້. ຢ່າລືມວ່າເມົາແລ້ວຂັບ ເຈົ້າໜ້າທີ່ໄອສ໌ ກົດໝາຍອອກມາໃໝ່ ເຂົາມີສິດເພີກຖອນບັດຂຽວ ຫຼືວ່າເພີກຖອນສັນຊາດເດີພີ່ນ້ອງ. ອັນນີ້ເຮົາຢ່າຖືເບົາ ມັນອາດຈະບໍ່ເກີດກັບເຮົາ ມັນອາດຈະເກີດກັບຄົນອື່ນ ແຕ່ວ່າເຮົາຄວນ ຫຼີກລ່ຽງເນາະ ຫຼີກລ່ຽງ ແລ້ວກໍຄວນເອົາບັນຫາຂອງຄົນອື່ນນັ້ນມາປັບໃຊ້ກັບຊີວິດປະຈຳວັນຂອງເຮົາ. ບາງຄົນອາດຈະຄິດວ່າ ໂອ້ຍ ເມົາແລ້ວຂັບ ເຂົາບໍ່ໄດ້ຖອນສັນຊາດຍ້ອນດອກ. ອັນນີ້ບໍ່ແນ່ເດີພີ່ນ້ອງ ມັນບໍ່ແນ່ ເຮົາຄາດເດົາບໍ່ໄດ້. ຄັນສົມມຸດວ່າເຂົາຖອນເດ້ ມັນສາຍເກີນໄປແລ້ວເນາະ ມັນແກ້ບໍ່ໄດ້ແລ້ວເນາະ. ເພິ່ນວ່າ ໂອ້ຍ ຢ່າລືມຂັບຊະ ຄັນເປັນໄປລະ ຮູ້ຈັ່ງຊີ້ບໍ່ເຮັດດອກ. ສ່ວນຫຼາຍເປັນແບບນີ້. ແມ່ນ ຮູ້ຈັ່ງຊີ້ບໍ່ກິນດອກເນາະ ຮູ້ຈັ່ງຊີ້ບໍ່ຂັບດອກ. ຄັນຮູ້ມັນກໍບໍ່ເກີດເນາະ ກໍຍ້ອນວ່າບໍ່ຮູ້ນີ້ແຫຼ້ວເນາະ ບໍ່ມີໃຜຮູ້ກ່ອນ. ໃຫ້ມີສະຕິເນາະ. ແມ່ນແລ້ວ ເຮົາເຊັ່ນຫຍັງກໍໃຫ້ເຮົາມາເຕືອນສະຕິ ມາເຕືອນສະຕິກັນວ່າ ຍາມນີ້ກໍຍາມ holiday ເນາະ season Thanksgiving ແລ້ວກໍເຂົ້າມາ Christmas ແລ້ວກໍ New Year. ໂອ້ ອັນນັ້ນແຮ່ງອັນຕະລາຍ. ເພາະວ່າເຮົາກໍມາເຕືອນສະຕິກັນເນາະພີ່ນ້ອງ ເຮົາບໍ່ໄດ້ມາສັ່ງສອນມີຫຍັງດອກ ເຮົາກໍມາເຕືອນສະຕິກັນ. ແມ່ນ ໃຫ້ ເຮົາກໍບໍ່ຢາກໃຫ້ຖືກເຈົ້າໜ້າທີ່ມາຢຸດ. ແມ່ນ ເຮົາຫຼີກລ່ຽງຫຼາຍເທົ່າໃດໄດ້ເທົ່າໃດແຮ່ງຍິ່ງດີ. ຢ່າລືມວ່າເນາະ ບັນດາຫຼາຍໆຄົນ ເວລາເຮົາໄປຊຸມແຊວ ຢ່າລືມວ່າເຮົາຍັງມີສະມາຊິກຢູ່ໃນຄອບຄົວທີ່ຕ້ອງການທີ່ເພິ່ງເນາະ. ຄັນ ແມ່ນ ສົມມຸດວ່າຫົວໜ້າຄອບຄົວຖືກເຈົ້າໜ້າທີ່ໄອສ໌ຈັບໄປເນາະ ມັນຈະເຮັດໃຫ້ຄອບຄົວນັ້ນລຳບາກຫຼາຍທີ່ສຸດ. ມັນບໍ່ພຽງແຕ່ລຳບາກແຕ່ຜູ້ທີ່ຖືກຈັບ, ຄົນທີ່ຢູ່ຂ້າງຫຼັງກໍລຳບາກ. ກໍຄືຫຼາຍໆກໍລະນີທີ່ເຮົາໄດ້ເຫັນຜ່ານມາ ກໍຄືບັນດາພີ່ນ້ອງລາວເຮົາເນາະ ທີ່ຖືກສົ່ງກັບເມືອຍັງປະເທດລາວນັ້ນເນາະພີ່ນ້ອງ. ອັນນີ້ເຂົາເຈົ້າກໍຍັງມີຄວາມຫຍຸ້ງຍາກ ຍັງພໍ້ອຸປະສັກຢູ່ເນາະ. ແລ້ວຄົນທີ່ຢູ່ຂ້າງຫຼັງກໍຄືຄົນທີ່ອາໄສຢູ່ສະຫະລັດນີ້ ກໍມີຄວາມຫຍຸ້ງຍາກ. ແມ່ນ ເນື່ອງຈາກຫຍັງເນາະ ສະພາບເສດຖະກິດ ທຸກສິ່ງທຸກຢ່າງກໍແພງຂຶ້ນ. ແມ່ນ ອັນໃດກໍແພງເນາະພີ່ນ້ອງເນາະ. ເພາະສະນັ້ນເຮົາຕ້ອງຮັດເຂັມຂັດ ຫຼືວ່າເຮົາຕ້ອງປະຢັດ ຢ່າໄປເສຍເງິນແນວທີ່ບໍ່ມີປະໂຫຍດນັ້ນເອງເນາະ. ແມ່ນໆ ຄັນ ດື່ມກໍດື່ມໃຫ້ມີສະຕິ. ແມ່ນໆ ຄັນໄປກໍຢ່າຢູ່ເດິກ. ຢ່າລືມເດີເນາະ ຄັນສົມມຸດວ່າບັງເອີນເນາະ ເຮົາໄປເຮືອນໝູ່ ແລະເຮືອນຫຼັງນັ້ນ ບັງເອີນວ່າເປັນຜູ້ທີ່ມີລາຍຊື່ທີ່ມີເປົ້າໝາຍຈະຖືກສົ່ງກັບຢູ່ແລ້ວ, ບັງເອີນກະໝູ່ມາຊຸມເຂົ້າຢູ່ບ້ານ, ເກີດກໍລະນີວ່າມີການຜິດຖຽງກັນເກີດຂຶ້ນ. ອັນນີ້ເຮົາບໍ່ສາມາດຄາດເດົາໄດ້ວ່າມັນຊິເກີດຫຍັງຂຶ້ນເນາະ. ຄົນເຮົາເວລາ ກິນເຫຼົ້າກິນເບຍ ກິນເຫຼົ້າເຂົ້າໄປເນາະ ແລ້ວລົມກັນເລື່ອງການເມືອງບໍ ເລື່ອງກິລາບໍ ເລື່ອງຄອບຄົວບໍ ຈັ່ງຊີ້. ແມ່ນ ເພາະວ່າແນວຄິດມັນສອງຝັກສອງຝ່າຍຈັ່ງຊີ້ ລົມບໍ່ເຂົ້າກັນ ເກີດກະກໍລະນີທະເລາະວິວາດຈັ່ງຊີ້. ບັດນີ້ ອັນນີ້ເຄີຍມີ ຂ່າວແບບນີ້ເຄີຍມີ. ແມ່ນ ແລ້ວເຈົ້າໜ້າທີ່ມາບັດນີ້ ເອົາໄປທາງເຈົ້າຂອງບ້ານເລີຍ. ເນາະ. ເອົາ ຈັ່ງໃດກໍຢ່າເນາະ ພີ່ນ້ອງເຮົາກໍພະຍາຍາມຫຼີກລ່ຽງຫຼາຍໄດ້ເທົ່າໃດຍິ່ງດີ. ແມ່ນເນາະ. ຮັກແພງກັນເນາະ ຄົນລາວເຮົາ ວ່າຢູ່ໃສ. ແມ່ນໆ ຄົນລາວເຮົາຮັກແພງກັນ ຕ້ອງຕິຕຳໜິໄດ້ເນາະ ແມ່ນ ພີ່ນ້ອງ. ຫາກແຕ່ວ່າເຮົາກໍຕ້ອງຢູ່ບົນພື້ນຖານຄວາມພໍດີພໍງາມ ເອົາພໍສ່ຳໃດສ່ຳໜຶ່ງກໍພໍແລ້ວເນາະ ຢ່າຊົ່ວເຖິງຂັ້ນເອົາຈົນບໍ່ມີບ່ອນຢືນຢູ່ໃນສັງຄົມເນາະ. ຈັ່ງໃດເຮົາກໍຄົນລາວຮັກແພງເອົາກັນເນາະ ແມ່ນ ພີ່ນ້ອງເນາະ. ແມ່ນ ຊິດີຊິຮ້າຍເຮົາກໍຕ້ອງຮັກແພງເອົາກັນ. ແມ່ນ ຍາມນີ້ເຮົາຢູ່ໃສ ຢູ່ເໜືອຢູ່ໃຕ້ ຢູ່ປະເທດໃດ ຢູ່ໂລກໃດ ແຕ່ວ່າເຮົາມີສາຍເຊື້ອຊາດລາວເນາະ ເຮົາກໍ ແມ່ນ ຍັງລາວຄືເກົ່າ. ຍັງລາວຄືເກົ່າ ແຍງແວ່ນກໍຍັງເປັນລາວຄືເກົ່າ. ແມ່ນ ໄປແຍງແວ່ນເບິ່ງເດີ ຄົນອື່ນຈະບອກວ່າເຈົ້າເປັນຄົນເອເຊຍ. ເຈົ້າຮູ້ແຕ່ໂຕໃນໃຈເຈົ້າວ່າເຈົ້າຍັງເປັນຄົນລາວຢູ່. ແມ່ນເນາະ. ເພາະສະນັ້ນເນາະ ເຮົາຮັກແພງເອົາກັນພີ່ນ້ອງ. ແມ່ນ ແລະອີກຢ່າງໜຶ່ງເນາະ ການທີ່ເຮົາຕ້ອງຕິກັນຢູ່ໃນໂລກອອນລາຍ ສັງຄົມອອນລາຍ ເຮົາເຮັດ ມັນກໍເປັນສິ່ງໜຶ່ງທີ່ສະທ້ອນໃຫ້ສັງຄົມ ຫຼືວ່າໃຫ້ຄົນຊາດອື່ນເຂົາຫົວຂວັນເຮົາ. ແມ່ນໆ. ເພາະວ່າເຂົາກໍຊິດູຖູກເຮົາວ່າ ໂອ້ ຂະໜາດຄົນຊາດດຽວກັນ ສູຍັງບໍ່ຮັກກັນເນາະ ແມ່ນໆ ຈັ່ງຊີ້ເນາະ. ເຮົາກໍຕຳໜິໄດ້ເນາະ ຮັບຟັງກັນໄດ້ ອັນໃດບໍ່ຈົບບໍ່ງາມ ເຮົາກໍເຕືອນໆກັນ. ແມ່ນໆ. ເນາະ. ເຮົາກໍບອກກັນໄດ້ເນາະ. ແມ່ນໆ ເນາະ. ເຮົາກໍບໍ່ຢາກໃຫ້ແບບຊ້ຳເຕີມຫັ້ນນະ ຊ້ຳແລ້ວຊ້ຳອີກ. ແມ່ນເນາະ. ຄົນເຮົາມີຜິດພາດ. ແມ່ນເນາະ ເຂົາບອກວ່າຄົນລົ້ມຢ່າຟ້າວຂ້າມ ແບບບໍ່ຊ້ຳເຕີມກັນຫັ້ນນະ. ບາງຄັ້ງມັນກໍອາດຈະມີຂໍ້ຜິດພາດກໍເປັນໄດ້ເນາະ. ແມ່ນ. ເພາະວ່າທຸກຄົນກໍມີສິດທີ່ຈະຜິດພາດເນາະ ເຮົາກໍຮຽນຮູ້ນຳມັນເນາະ ວ່າສິ່ງທີ່ມັນຜິດພາດໄປແລ້ວນັ້ນ ເຮົາກໍເອົາມາປັບປຸງແກ້ໄຂ ຫຼີກລ່ຽງເນາະ ພີ່ນ້ອງເນາະ. ສິ່ງສຳຄັນກໍຄືຮັກກັນໄວ້ເດີ ອີ່ຫຍັງກໍຢ່າ ຈັ່ງໃດເຮົາກໍຄົນລາວຄືກັນເນາະ ພີ່ນ້ອງເນາະ. ແມ່ນໆ ທ່ຽວມ່ວນໆເດີ. ກິນມ່ວນ ກິນແຊບໆເນາະ ທ່ຽວມ່ວນໆ ແລ້ວກະຮັກແພງເອົາກັນເນາະ ຍາດຕິພີ່ນ້ອງມາຫາ ກໍຖືວ່າມັນມີຄວາມອົບອຸ່ນສຳລັບຄອບຄົວເນາະ ມັນເປັນວັນຂອງຄອບຄົວແທ້ໆເນາະ ພີ່ນ້ອງ. ແມ່ນໆ. ກະ Happy Thanksgiving ສຳລັບໝົດທຸກຄົນເນາະ ພີ່ນ້ອງເນາະ. ໂອເຄ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງ ບາຍບາຍ. ບາຍບາຍ.